ກ່ອນອື່ນເຮົາກໍຕ້ອງສະໝັກອີເມວ ຄືເຂົ້າໄປຄຳວ່າ Gmail Sign In ນີ້ Sign Up ນີ້ ແລ້ວເອົາໂຕທີສາມນີ້ເຂົ້າມາ ໃສ່ຊື່ອີເມວຂອງເຮົາ ຊື່ ແລະ ນາມສະກຸນ. ຫຼັງຈາກນັ້ນກໍໃສ່ອີເມວ. ອີເມວນີ້ເຮົາຈະໃສ່ຊື່ ແລ້ວກະດອດ ແລ້ວກະໃສ່ນາມສະກຸນມາ ແລ້ວມັນຈະງ່າຍ ແລ້ວເສີມດ້ວຍຕົວເລກນຳ ມັນຈຶ່ງຈະຜ່ານກົດເກນ. ລະຫັດນີ້ເຮົາໃສ່ເລກແປດໂຕເລີຍກໍໄດ້ ຫຼືວ່າໃສ່ຕົວເລກນຳ ໃສ່ຊື່ນຳກໍໄດ້ ໃສ່ອັກສອນນຳກໍໄດ້ ແລ້ວກໍຢືນຢັນ ກົດຕໍ່ໄປເລີຍ. ຫຼັງຈາກນັ້ນເຮົາກໍໃສ່ເບີ ຢ່າລືມ 020 ເລືອກປະເທດ ແລ້ວກໍໃສ່ເບີ ເພື່ອມັນຈະສົ່ງລະຫັດມາໃຫ້ເຮົາຢືນຢັນອີເມວນັ້ນ. ຈາກໃສ່ເບີແລ້ວ ໂຕອີເມວໂຕນີ້ມັນເປັນອີເມວສຳຮອງ ເຮົາບໍ່ໃສ່ກໍໄດ້. ຫຼັງຈາກໃສ່ວັນເດືອນປີເກີດເຮົາ ແນະນຳໃຫ້ໃສ່ເລື່ອງຈິງເລີຍກະຈະເປັນການດີ. ວັນເດືອນປີເກີດ ເອົາເພດ ແລ້ວກະຕໍ່ໄປ. ຫຼັງຈາກນັ້ນເຮົາຈະສົ່ງໄປເບີທີ່ເຮົາປ້ອນໃສ່ ແລ້ວມັນຈະສົ່ງລະຫັດເຂົ້າມາເບີນັ້ນ. ເຮົາເອົາລະຫັດມາຢືນຢັນໃສ່ໝ່ອງຊ່ອງນີ້ ແລ້ວກະກົດພິສູດຢືນຢັນເລີຍ. ຖ້າມັນສົ່ງລະຫັດເຂົ້າມາເບີທີ່ເຮົາປ້ອນໃສ່ຫວ່າງກີ້ນີ້ນະ. ຖ້າມັນສົ່ງຊ້າ ເຮົາກໍກົດໂທຫາເຮົາ ໂທເອົາ ແລ້ວມັນຈະໂທມາ ມັນມາແລ້ວກົດພິສູດຢືນຢັນໄປເລີຍ ແລ້ວກໍກົດໄປເລີຍ. ກົດໄປ ສະແດງວ່າສຳເລັດແລ້ວ ມາຮອດນີ້. ຫຼັງຈາກສຳເລັດແລ້ວ ເຮົາກໍມີອີເມວແລ້ວເນາະ. ບັດນີ້ເຮົາກໍເຂົ້າໄປ YouTube ເລີຍ ພິມຄຳວ່າ YouTube ແລ້ວເລືອກຄຳວ່າ YouTube ແລ້ວກໍເຂົ້າໄປລົງຊື່ເຂົ້າໃຊ້. ເອົາອີເມວທີ່ເຮົາສະໝັກເມື່ອກີ້ນີ້ປ້ອນໃສ່ ກໍຄືໃສ່ບັນຊີອື່ນຫັ້ນ ປ້ອນອີເມວໃສ່ໃຫ້ມັນຖືກຕາມທີ່ເຮົາສະໝັກກີ້ນີ້ ແລ້ວກໍພ້ອມລະຫັດຜ່ານ ເຂົ້າໄປເລີຍ. ຈາກນັ້ນກົດໃສ່ໄອຄອນ ກົດໃສ່ໄອຄອນ ແລ້ວກໍເຂົ້າໄປ YouTube Studio Beta ກົດເຂົ້າໄປ. ໂຕນີ້ສຳຄັນກໍຄືມັນເປັນຊື່ຊ່ອງ ຊື່ຊ່ອງ YouTube ໃສ່ທັງສອງ. ເຮົາຈະໃສ່ກ່ຽວກັບຫຍັງ ເຮົາກໍພິມຊ່ອງໃສ່. ຫຼັງຈາກນັ້ນກໍກົດປັບແຕ່ງເລີຍ ປັບແຕ່ງເອົາໂປຣໄຟລ໌ກັບພາບໜ້າປົກ ເຂົ້າໄປປັບແຕ່ງ ກົດໃສ່ຮູບສໍຢູ່ເທິງໂປຣໄຟລ໌ ເລືອກແກ້ໄຂ. ຫຼັງຈາກນັ້ນກໍອັບໂຫຼດຮູບ ອັບໂຫຼດຮູບ ໄປເລືອກຮູບມາ ແລ້ວກໍເຂົ້າມາດອນເລີຍ. ແລ້ວກົດ Get It ເພື່ອຍອມຮັບມັນ. ປິດໄປ ຣີເຟຣຊບາດໜຶ່ງ ມັນຈະເດ້ງຂຶ້ນມາແລ້ວນະ ເປັນໄອຄອນເຮົາແລ້ວ. ຫຼັງຈາກນັ້ນກໍກົດປ່ຽນແບັກກຣາວມັນ. ນີ້ຂະໜາດຕ້ອງແມ່ນສ່ຳນີ້ຂຶ້ນໄປເດີ 2650 ຄູນ 1440 ນີ້ ໄປອັບໂຫຼດຮູບຄືເກົ່າ ແລ້ວກະມັນຈະຂຶ້ນມາຄືເກົ່າ. ຕ້ອງໄປອັບໂຫຼດຮູບ ແລ້ວກະເລືອກໝ່ອງຢູ່ຮູບ ແລ້ວກະກົດຂຶ້ນມາຈັ່ງຊີ້ ກົດເລືອກເລີຍ. ນີ້ ຫຼັງຈາກນັ້ນມັນກໍຈະບັນທຶກໜ້ອຍໜຶ່ງ ແນ່ ຂຶ້ນມາແລ້ວ. ມາແລ້ວ ເຮົາກໍຖືວ່າໄດ້ແລ້ວສ່ຳນີ້. ເຮົາຕ້ອງອັບໂຫຼດຄລິບເລີຍ ເພາະວ່າຈະເປັນການຄົ້ນຫາ ແລະ ໃຫ້ມັນເຫັນເລີຍ. ຄັນເຮົາບໍ່ອັບໂຫຼດ ເຮົາຕັ້ງແລ້ວ ແລ້ວເຮົາຄົ້ນຫາ ມັນຈະບໍ່ເຫັນຊ່ອງຂອງເຮົາ. ອັບໂຫຼດກໍມາເລືອກຄລິບ ຊ່ອງຄລິບຢູ່. ຫຼັງຈາກນັ້ນກໍພິມຊື່ຄລິບ ຄຳອະທິບາຍ ແລ້ວກໍພິມຊື່ແທັກ. ແທັກນີ້ກໍສຳຄັນ ຄັນຢາກໃຫ້ເສີດເຫັນ ເຮົາ ຮົາຕ້ອງພິມຫຼາຍໆຊື່ ບໍ່ຈະເປັນພາສາລາວບໍ ອັງກິດບໍ ໄທບໍ ໝ່ອງຄຳອະທິບາຍນີ້ ເຮົາຈະ ສ່ວນຫຼາຍຈະເອົາລິ້ງຖິ້ມໄວ້ ຫຼືວ່າອະທິບາຍຄຳກ່ຽວກັບເຮົາເຮັດຄລິບນີ້ນະ. ອັນນີ້ເຮົາໃສ່ຫຍັງໄປກ່ອນກໍໄດ້ເນາະ ແຕ່ວ່າເພື່ອນໆ ໝູ່ໆ ອ້າຍນ້ອງທັງຫຼາຍ ຈະລົງຄລິບ ລາວຈະໃສ່ແບບກ່ຽວກັບເນື້ອຫາຂອງເຮົາ ໃຫ້ຄົນຄົ້ນຫາເຫັນ. ຈາກນັ້ນເຮົາກໍກົດແຜ່ ເຜີຍແຜ່ເລີຍ ເຜີຍແຜ່ແລ້ວເຮົາກໍກັບໄປໜ້າ Studio Beta ເລີຍ. ຖືວ່າເຮົາອັບໂຫຼດແລ້ວແລ້ວແນວນີ້. ແລ້ວເຂົ້າໄປຕັ້ງຄ່າ ເລືອກປະເທດເນາະ ເລືອກປະເທດ ເຮົາຈະເອົາປະເທດໄທ ເພາະວ່າປະເທດລາວເຮົາຍັງບໍ່ສາມາດເປີດສ້າງລາຍໄດ້ໄດ້ເທື່ອຕອນນີ້ ກໍເລີຍວ່າເລືອກປະເທດໄທໄປກ່ອນ ແລ້ວມັນຈະເປີດສ້າງລາຍໄດ້ໄດ້. ນີ້ ບັນທຶກຮ້ອຍ. ຕໍ່ໄປກໍເຂົ້າໄປຊ່ອງຂອງຄຸນ ເພື່ອຈະໄປເປີດສ້າງລາຍໄດ້ ຊອກຫາຄຳວ່າຕັ້ງຄ່າ ການຕັ້ງຄ່າ ເຂົ້າໄປການຕັ້ງຄ່າ ເຂົ້າ YouTube Studio ຄລິກເຂົ້າໄປ ນີ້ ເປີດສ້າງລາຍໄດ້ ກົດເຂົ້າໄປເປີດໃຊ້ ປຶບ ນີ້ມີສີ່ເງື່ອນໄຂ ເຂົ້າໄປເລີ່ມຕົ້ນ ຄລິກເອົາເບິດ ປຶບ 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 ເລື່ອນລົງມາຈ້ຳ ແລ້ວກໍກົດໄປເລີຍ. ຕົວນີ້ສຳຄັນ ຕົວນີ້ ຄັນຜ່ານສີ່ເງື່ອນໄຂນີ້ ລາຍໄດ້ມັນຈະເຂົ້າມາຫາເຮົາ. ອັນທີສອງກໍ AdSense ນີ້ສຳຄັນ ກົດເຂົ້າໄປແລ້ວກໍກົດຖັດໄປ. AdSense ນີ້ມັນຈະເປັນບັນຊີໜຶ່ງໃຫ້ເຮົາ. ນີ້ ເຮົາກໍເລືອກອັນອີເມວທີ່ເຮົາປ້ອນໃສ່ກ່ອນໜ້ານັ້ນຫັ້ນເຂົ້າໄປ ຫຼືວ່າອີເມວຕົວອື່ນກໍໄດ້ ທີ່ຈະໃຫ້ລະບົບຂອງ YouTube ຫັ້ນ ສົ່ງພິນມາໃຫ້ເຮົາ ເມື່ອມັນຜ່ານກົດເກນ. ຄລິກ ແລ້ວກໍກົດເລືອກປະເທດ ເອົາປະເທດລາວຕົວນີ້. ຕົວນີ້ເຮົາຕ້ອງເລືອກປະເທດລາວເຮົາ ປະເທດລາວ ປະເທດລາວຢູ່ໃສ ໄກແລ້ວ ຢູ່ໃສ ຢູ່ໃສ ໂອ້ ເຫັນລະ ກຶບ ເລື່ອນລົງມາ ເລື່ອນລົງມາ ແລ້ວກໍກົດໃຊ້ ສ້າງບັນຊີເລີຍ. ອັນນີ້ເປັນບັນຊີ AdSense ຕົວນີ້ເປັນຕົວສຳຄັນທີ່ສຸດ ເພື່ອລາຍໄດ້ຈະເຂົ້າ ກົດ Get Start ເລີຍ. ນີ້ປ້ອນທີ່ຢູ່ໃສ່ ທີ່ຢູ່ອັນນີ້ກໍຂໍໃສ່ເປັນດົງໂດກຊະ ໃສ່ດົງໂດກທັງສອງເລີຍ address line 1 ກັບ address line 2 ນີ້ ໃສ່ເປັນດົງໂດກ. ກັອບມາເລີຍກໍໄດ້ ວາງເລີຍ ພິມ post code ນີ້ postal code ກໍຄືລະຫັດໄປສະນີ ເຮົາຕ້ອງມາເອົາຢູ່ເວັບນີ້. ດຽວຈະຖິ້ມລິງໄວ້ໃຕ້ຄລິບໃຫ້ ເລືອກເອົາ ມັນມີທຸກແຂວງໃນປະເທດເລີຍ ແຕ່ລະແຂວງຂອງເມືອງມີຫຼາຍ. ຕົວນີ້ສຳຄັນ ຕ້ອງໃສ່ໃຫ້ຖືກ ເພື່ອເຂົາເຈົ້າຈະສົ່ງປິນມາໃຫ້ເຮົາ ຖ້າມັນຜ່ານກົດເກນ. ນີ້ຢ່າລືມ 020 ປະເທດລາວ ໃສ່ເບີທີ່ນຳໃຊ້ໄດ້ຈິງ. ຂັ້ນຕອນນີ້ສຳຄັນ ແຕ່ວ່າເຮົາມາປ່ຽນທີຫຼັງກໍໄດ້ ທີ່ຢູ່ ເບີແມ່ນຫຍັງຫະ ແຕ່ວ່າທີ່ສຳຄັນຢາກໃຫ້ໃສ່ໂຕທີ່ມັນແນ່ນອນເລີຍ ແລະກະກົດ Escape. ຖ້າແປັບໜຶ່ງ ໄດ້ລະ. ໂຕນີ້ແມ່ນບັນທຶກເລີຍ. ແນ່ ມາຮອດນີ້ກະຖືວ່າ ເງື່ອນໄຂທີສີ່ ແມ່ນເງື່ອນໄຂຄົນຕິດຕາມ 1000 ຄົນ ຄລິບເຮົາ 4000 ຊົ່ວໂມງ ຈຶ່ງ ລະຄັນມັນຜ່ານເງື່ອນໄຂ ລະມັນຈະ ລາຍໄດ້ຈະເຂົ້າມາເລີຍ. ນີ້ຖືວ່າສິ້ນສຸດແລ້ວການສະໝັກເຂົ້າໄປນັ້ນແຫຼະ. ນີ້ລອງໄປຄົ້ນຫາເບິ່ງດູ ຄລິບ Channel ເຮົາມັນຈະເຫັນບໍ່ນີ້? AKKT Gamer ປຶບ ປັບ ອໍ ເຫັນແລ້ວ. ສະແດງວ່າເຮົາເຮັດຖືກຂັ້ນຕອນມາເບິດທຸກຢ່າງ. ຖ້າຜູ້ໃດເຮັດແລ້ວຄົ້ນຫາບໍ່ເຫັນ ຫຼືວ່າມີຂໍ້ບັນຫາໂຕໃດ ກະຄອມເມັນມາ.